ເບິ່ງນີ້ກະດູກ ເບິ່ງນີ້ນະ ມີແນວກິນ. ໂອ້ຍ ໃຫຍ່ອີ່ຫຼີ ປານະ ນີ້. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີຕອນເຊົ້າ. ມື້ນີ້ກະບໍ່ໄດ້ໄປທາງໃດນະ ນອກຈາກມາແຕ່ປ່າລຽບຮ້ອຍແລ້ວ ເພາະວ່າຊ່ວງນີ້ກະມີວຽກມີງານນະ ບ່າວພາງກະ. ມື້ນີ້ບ່າວພາງກະຊິໄປຢາມມອງຄົນດຽວ ເພາະວ່າມື້ວັນທີ 27 ນີ້ ບ່າວພາງກະຊິເອົາເມຍມາເຮືອນນະ. ຍັງອີກສອງມື້ນະ ຖ້າຜູ້ໃດຢາກມາຍິນດີນຳກະຍິນດີຕ້ອນຮັບເດີພໍ່ແມ່ພີ່ນ້ອງ ເພາະວ່າຊ່ວງນີ້ກະວຽກຫຼາຍແດ່. ມື້ອື່ນມື້ຮືນັ້ນແຫຼະ ມື້ຮື ມື້ນີ້ວັນທີ 25 ມື້ອື່ນວັນທີ 26 ມື້ຮືກະແຟນບ່າວພາງກະຄືຊິ ບ່າວພາງຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ ມີແຕ່ສ່ຳນັ້ນແຫຼະ ເລື່ອງໜ້າຕາຜ່ານບໍ່ຜ່ານບໍ່ຮູ້ ແຕ່ກະເຫັນ FC ກະຍ້ອງວ່າງາມ ກະຕ້ອງຂອບໃຈຫຼາຍໆທີ່ຍ້ອງບ່າວພາງ. ມື້ນີ້ບ່າວພາງໄປຢາມມອງ ຖ້າແຕ່ເຮືອຕອນນີ້ນະ ເຮືອຍັງບໍ່ທັນມາຊ້ຳ ເພາະວ່າເຮືອພາຍນະ ບໍ່ມີເຮືອຈັກ ເຮືອຈັກອ້າຍຮຽງກະຢູ່ເທິງ ອັນນີ້ບ່າວພາງໃສ່ມອງຢູ່ລຸ່ມນະ ຖ້າແຕ່ເຂົາເຈົ້າມາ. ແຕ່ມື້ນີ້ນະ ເຂົາເຈົ້າຫາກິນນະຫຼາຍອີ່ຫຼີ. ທຳອິດນະ ບ່າວພາງໄປຕອນເຊົ້າໆນະ ມື້ວານນີ້ນະ ເຮືອນະເຕັມເລີຍ ເຂົາຈອດແຖວນີ້ ແຕ່ດຽວນີ້ນະບໍ່ມີ ບໍ່ມີເລີຍເຮືອນ້ອຍ ມີແຕ່ເຮືອໃຫຍ່ ເຮືອຈັກ. ເຮືອໃຫຍ່ກະພາຍບໍ່ໄດ້ ເພາະວ່າເຮົາພາຍ ເຮົາບໍ່ໄດ້ໃສ່ຈັກນະເນາະ. ຕິດຕາມນຳກັນວ່າຊິໄດ້ຫຼືບໍ່ນະ. ມອງເຮົາມີຢູ່ສາມດ່າງ ວ່າມອງກະມີບໍ່ຫຼາຍນະ ກະເລີຍແບບມີສ່ຳນັ້ນກະໃສ່ສ່ຳນັ້ນ ເພາະວ່າຊ່ວງນີ້ກະວຽກແດ່ ວຽກນີ້ແຫຼະ ກຽມເຂົາເຈົ້າມາສົ່ງໄຟ ກະເລີຍແບບຫາອາຫານ ຫານັ້ນອັນນີ້ ວ່າຊິຊື້ເງິນກະບໍ່ຢາກມີປານໃດ. ເຮືອນີ້ພາຍບໍ່ໄດ້ດອກ ເບິ່ງໃຫຍ່ ນັ້ນກະບໍ່ມີເຮືອ ມື້ນັ້ນມີຢູ່ເຮືອຈັກເຂົາເຈົ້າ ຢ້ານເຂົາເຈົ້າຊິໄປຢາມມອງ ເລີຍແບບບໍ່ກ້າ ບໍ່ກ້າເອົາໄປ ຖ້າແຕ່ອ້າຍໆເພິ່ນມານະ ເພາະວ່າເຮືອບ່າວພາງຍັງບໍ່ທັນໃສ່ຈັກ ເຂົາເຈົ້າກະເອົາໄປແລ້ວນະ. ເຂົາເຈົ້າຢາມມອງຄືກັນ. ພໍ້ອ້າຍໆເພິ່ນເມືອຢາມມອງ. ອໍ ຖືກຫຼາຍຢູ່ເດ້. ມອງໂຕກະ 11 ລະ. Kilo lagi 11. 11 ນີ້ ຂອງເພິ່ນແປດຕ່າງນະ. ໂອ້ ປາຖືກ ມີແຕ່ປາໂຕໃຫຍ່ໆເລີຍ. ເບິ່ງຜົນງານອ້າຍເພິ່ນ. ປາກົດ ປາກົດຄືກັນ. ປາສະກາງ. ນີ້ເບິ່ງກ່ອນ. ປໍ ປານະ ເຕັມເລີຍ. ໂຕນີ້ບໍ່ຮູ້ເດ້ ຈັກປາຫຍັງເຂົາເອີ້ນຫຍັງ. ຮູ້ແຕ່ປາກົດ ປາກົດກັບປານີ້ ປາສະກາງນະ. ເບິ່ງນະ ເຕັມໝົດເລີຍ. ນີ້ຈັກປາຫຍັງນີ້. ໂຕນີ້ປາແກງ. ແມ່ນໆໆ ປາແກງນີ້ນະ ໃຫຍ່ອີ່ຫຼີ. ເບິ່ງນີ້ ປານີ້ສອງໂຕເດ້. ໂອ້ ເກັ່ງໆໆໆ ບໍ່ມີເລີຍປານ້ອຍ ມີແຕ່ປາໃຫຍ່ຢ່າງດຽວ. ເບິ່ງປາສະກາງນີ້ ສ່ຳນີ້ແຫຼະໃຫຍ່ສຸດ ປາສະກາງ ປາຫຼິ້ນຢານະ. ເບິ່ງ ໂອ້ໂຫ ໃຫຍ່ແທ້ໃຫຍ່ວ່າ. ເດືອນລະ 3-4 ໂລ ກູປາ 5 ໂລ. ລູກປາການີ້ກວ່າ ກາແຫຼະ ກາແຫຼະ ປາໃນ ຊິຫຍັງກໍເປັນຫວ່ານ ນີ້ ໃນແມ່ນ້ຳເດ້ ຕະສະໂດໂດເດ້. ទូຫຍັງນະເດ້ ຕະດັງ ໝູຈຸກລາງຈຸ ຕະໂຍ ກໍເລີຍ ເລີຍ ຕົວເຮັດລະຣວະເດ້ ຕົວຈັກ ຕົວດອ ນີ້ຮະ ຕົວຈະເບັງມາ ນີ້ຮະ ເບິ່ງຕົວຈັກນີ້ຕິວໆ ຫັ້ນ ລະປາດາຈອງຈັກ ໂດພະເລີຍ. ແລ້ວອາການຕົວກຣອງຍາດາ ບໍ່ໂບນ ອາທີໄອ ຄົນບັດລໍຫາກິນມານຮອດ. ຖ່າຍໜ້ອຍ ຢາກໃຫ້ເຕັມອັນນັ້ນນະ ເຈົ້າເອົາດິນມາໃສ່ອີກ ເອົາກ້ອນຫີນມາໃສ່ເຕັມເລີຍ. ຂາຍຕີ ບໍ່ໄດ້ຂາຍລົງ. ພີ່ນ້ອງເອີຍ ເກືອບກູມອງບໍ່ໄດ້ຊ້ຳ ປາກະບໍ່ຖືກຊ້ຳ. ລົມ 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 ລົມ. ມີແນວກິນ ມີແນວກັກ. ໂອ້ ຍາກເລີຍພໍ່ແມ່ພີ່ນ້ອງ ໄປຄົນດຽວ. ຊິປ່ຽນສາຍໃໝ່ ຕົວນີ້ບໍ່ໄດ້ແລ້ວ ລົມແຮງ ແລ້ວກໍມອງຕິດນະ. ນີ້ ຖືກ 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 ຖືກ. ລົມ ລົມແຮງ ລົມມາ ເກືອບຫົວໜ້ອຍ. ນັ້ນກະວ່າງ ເບື້ອງນັ້ນກະວ່າງ ເຮົາຢູ່ບ່ອນນີ້ເລີຍນະ. ກະຊິເບິ່ງກ່ອນ ບາງທີລົມແຮງກະບໍ່ກ້າຂ້າມນະ ຄັນລົມບໍ່ແຮງກະຊິຂ້າມ. ຍັງແຕ່ດ່າງວັນນັ້ນແຫຼະ ດ່າງວັນນັ້ນກະຢູ່ວັງນະ. ໂອ້ ລົມແບບນີ້ນະ. ມັດໄວ້ເຮືອກ່ອນ ເພາະວ່າລົມແຮງ ຊິພະຍາຍາມມອງ ຍັງສອງດ່າງກະບໍ່ໄດ້ພະຍາຍາມເທື່ອ. ຖ້າເບິ່ງລົມກ່ອນ ຕອນນີ້ເຮົາຊິສະ ຖ້າແຕ່ສະນ້ຳຢ່າງດຽວນະ. ຄັນເຮືອໃຫຍ່ນະ ສ່ຳນີ້ບໍ່ໄດ້ເປັນຫຍັງ ອັນນີ້ເຮືອນ້ອຍນະ. ເນາະ ມ່ອນມາຟັງໃສ່ນະ ນີ້ບໍ່ນີ້ ໄປພຸ້ນ ພະຍານຕອນກູ້ນະ ລົມແບບນີ້ ກະເລີຍແບບຊິຖິ້ມກະເສຍດາຍມອງນະ ກະເລີຍແບບໃຫ້ລົມເຊົາກ່ອນຈຶ່ງກູ້ຕໍ່. ຂອງດ່າງທີໜຶ່ງ ໄດ້ປາປະມານນີ້. ໜຶ່ງ ສາມ ສີ່ ຫ້າ ໜຶ່ງ ສອງ ສາມ ສີ່ ຫ້າ ໄດ້ປາ 20 ໂຕ ມອງດ່າງ ກະໂອເຄຢູ່ ມອງກະມອງຂາດ ຈະໄດ້ປາສ່ຳນີ້. ຖ້າລົມເຊົາກະເຊົາເທື່ອ ເປັນກູແລ້ວ ກະຊິເມືອ ເມືອບໍ່ໄດ້ ຄືເກົ່າ. ຈັ່ງໃດກະຖ້າຕິດຕາມກັນເນາະ. ໂອ້ ຂອງຕິດ. ນີ້ ເບິ່ງນີ້. ຄັນຕອນເຊົ້ານະລົມບໍ່ແຮງ ແຕ່ເຂົາເຈົ້າເອົາເຮືອໄປແລ້ວບໍ່ມີເຮືອ ເລີຍແບບຢາມຕອນແລງເອົາ. ໂຕທີສາມ ໃຫຍ່ສ່ຳເກົ່າເລີຍ. ວ່າຊິກູ້ມອງກໍບໍ່ໄດ້ກູ້ ເພາະວ່າປານະຖືກ ບ່າວພາງກໍຊິໃສ່ບ່ອນເກົ່າແຫຼະ. ໂອ້ ເຮົາໃສ່ຕໍ່ອີກນະ ນີ້. ປາຖືກກໍເລີຍແບບໃສ່ຕໍ່ ກໍຊິຢາມມື້ອື່ນອີກ. ເນາະ. ກາງເລີຍ. ວານນີ້ນະ ມອງນີ້ຖືກແຕ່ໂຕດຽວ ມື້ນີ້ຖືກຫຼາຍ. ເບິ່ງເອົາ ໂອ້ຍ ໃຫຍ່ອີ່ຫຼີ. ຕອນນີ້ນະ ບ່າວພາງຂ້າມໄດ້ແລ້ວ. ຕອນບ່າວພາງຂ້າມນະ ໂອ້ ເປັນຕາຢ້ານອີ່ຫຼີ. ແຕ່ກະເຮົາໝັ້ນໃຈນະ ໝັ້ນໃຈເພາະວ່າເຮືອທີ່ບ່າວພາງເອົາໄປແມ່ນເຮືອພູນະ ຄັນເຮືອຈົມກະບໍ່ຢາກກ້າຂ້າມປານໃດ. ເບິ່ງນະ ອັນນີ້ປຽກເບິດເລີຍນີ້ ແຕ່ກະໄຄແນ່ ອ້າຍເພິ່ນຊື້ມາໃຫ້ກັນນ້ຳນະ. ເອົ້າ ຊິພາພໍ່ແມ່ພີ່ນ້ອງເບິ່ງຜົນງານບ່າວພາງນະ. ຜົນງານຕອນເຊົ້າກະໄດ້ຫຼາຍຢູ່ນະ. ນີ້ ເບິ່ງເອົານີ້ ໂອ້ ມອງສາມດ່າງນະ ໄດ້ປາສ່ຳນີ້ກະໂອເຄຢູ່. ໂຕນີ້ນະ ຖືກມອງນະ ແຕ່ເນົ່າ ເພາະວ່າຖືກແຕ່ຫົວແລງ ໜຶ່ງ ສອງ ໂຕເນົ່າ ສາມ ໜຶ່ງ ສາມໂຕນີ້. ໂຕນີ້ເນົ່າເບິດ ໂຕນີ້ຍັງງາມຢູ່ນີ້. ນີ້ ບ່າວພາງກຳລັງເດີນທາງກັບນະ ພໍດີພໍ້ນີ້ ກະດູກ ກະດູກງົວນະ ບໍ່ຮູ້ຈັກໂຕຫຍັງກັດນີ້ນະ ເຫັນແຕ່ກະດູກ. ເບິ່ງນີ້ ນີ້ ຕີນງົວນີ້ ເບິ່ງນີ້ ກະດູກ ເບິ່ງນີ້ນະ ມີແນວກິນເບິດແລ້ວນີ້. ງົວກະງົວນ້ອຍນະ ຄືຊິແມ່ນລູກ ມີແຕ່ແຂ້ງຢ່າງດຽວ. ມັນຊິກິນໄດ້ຢູ່ນີ້ ລອກໜັງມັນ ລອກໜັງແລ້ວກະໄປເຜົານະ. ອັນນີ້ນະ ບ່າວພາງຊິແຈ້ງໃຫ້ພໍ່ແມ່ພີ່ນ້ອງໄດ້ຮູ້ນຳກັນ ເລື່ອງວ່າເອົາກັນນີ້ກະບໍ່ແນ່ນອນ ເພາະວ່າບ່າວພາງໄປລົມນຳເຂົານະສອງເທື່ອແລ້ວ. ເທື່ອທຳອິດນະ ພາພໍ່ ແລ້ວກະພາອາວໃນບ້ານນະໄປນະ ເຂົາຢາກໄດ້ນະ 20 ລ້ານ ທຳອິດນະ 30 ລ້ານ ແຕ່ພໍ່ກັບອາວເພິ່ນຂໍ ເຂົາຫຼຸດໃຫ້ 20 ລ້ານ. ພໍດີບັດນີ້ເຂົາໃຫ້ຖອກມື້ຂອງວັນທີ 27 ນີ້ນະ ເຂົາໃຫ້ຖອກ 5 ລ້ານ ເຂົາໃຫ້ຕິດໜີ້ນະ 15 ລ້ານ ແຕ່ພໍດີເຮົາລົມມື້ວານນີ້ກະເຂົາປ່ຽນໃຈອີກນະ ເຂົາຢາກໄດ້ 8 ລ້ານອີກ ມື້ໄປເອົານະ. ທຳອິດເຂົາວ່າຢາກໄດ້ 5 ລ້ານ ດຽວນີ້ເຂົາຢາກໄດ້ 8 ລ້ານອີກ ຍັງ 2 ລ້ານນະ. ອັນນີ້ບ່າວພາງກະອຶດອັດແຮງ ເພາະວ່າເລື່ອງນີ້ບໍ່ຮູ້ມັນເກີດນຳໃຜນະ. ແຕ່ມື້ເຮົາໄປລົມນະ ທຳອິດນະ ເຮົາໃນບ້ານບໍ່ຢູ່ນະ ເຮົາບໍ່ໄດ້ເຮັດໃບບັນທຶກນະ ເພາະວ່າໃນບ້ານກະບໍ່ວ່າງນະ ໃນບ້ານທັງ 20 ຫຼັງກະບໍ່ວ່າງ ເພິ່ນບໍ່ຢູ່ ກະເລີຍແບບລົມນຳພີ່ນ້ອງເພິ່ນນະ ລົມກະໂອເຄ ເພິ່ນວ່າໄດ້ ໄດ້. ມື້ໄປຮັບໄຜ່ກະໃຫ້ 5 ລ້ານ ຄືວ່າເອົາໄຜ່ມາເຮືອນໄດ້ນະ ແບບນີ້ນະ. ແຕ່ມື້ວານນີ້ນະ ເຂົາໂທຫາ ເຂົາປ່ຽນໃຈອີກ ເຂົາເວົ້ານະ ໂອ້ຍ ສຸດທ້າຍນະ ກວ່າອີກ 20 ລ້ານນະ. ຕາມບ່າວພາງສັງເກດນະ ເລື່ອງຄ່າດອງເຂົາຢາກໄດ້ເພີ່ມນະ ເຂົາຢາກໄດ້ເພີ່ມ ເຂົາໃຫ້ບ່າວພາງຕິດໜີ້ ແຕ່ກະຈັກຫາເງິນມາແຕ່ໃສມາໃຊ້ໜີ້ເຂົາ. ຂະໜາດເງິນນະ ໂຕບ່າວພາງເຮັດຢູທູບນະ ກະຕິດໜີ້ອ້າຍຮຽງຍັງ 3 ລ້ານແລ້ວ ແຕ່ອັນນີ້ອີກກະບໍ່ກ້າຕິດໜີ້ໃຜແຫຼະ ເພາະວ່າຕິດໜີ້ຫຼາຍແຮງອີ່ຫຼີ. ເຮັດຢູທູບນີ້ກະເງິນນະຫຼາຍແດ່ ເພາະວ່າບ່າວພາງເປັນຄົນຄົນໜຶ່ງນະ ທີ່ແບບບໍ່ໄດ້ໃຊ້ເງິນພໍ່ແມ່ ມີແຕ່ເງິນຫາເອງ ເພາະວ່າເພິ່ນກະບໍ່ມີຄືກັນ ຄືແບບນີ້ແຫຼະ ເຮັດສວນເຮັດນັ້ນເຮັດນີ້ ເພາະວ່າງານດອງອ້າຍກະບໍ່ຮອດ 4 ເດືອນຊ້ຳ ເພິ່ນກະເບິດແລ້ວ ເງິນເບິດຫຼາຍແລ້ວ. ບັດນີ້ຄອຍອີກເອົານະ ເອົາເມຍເງິນອີກ ວ່າຊິຕິດໜີ້ກະຕິດໜີ້ບໍ່ໄດ້ແລ້ວຕອນນີ້ນະ ບໍ່ຮູ້ຊິເອົາໄດ້ຫຼືບໍ່ນະ ເລື່ອງເມຍນີ້ນະ. ຄັນວ່າເພິ່ນວ່າໃຫ້ຕິດໜີ້ກ່ອນ ມີສ່ຳໃດກະໃຫ້ສ່ຳນັ້ນ ແບບນັ້ນກະເອົາໄດ້ນະ. ຄັນລະວ່າຄັນຕ້ອງມີຄົບ 2 ລ້ານຈັ່ງເອົານີ້ ອັນນີ້ກະຍອມຄືກັນ ເພາະວ່າເງິນກະບໍ່ຢາກມີປານໃດ ກະຄືພໍ່ແມ່ພີ່ນ້ອງໄດ້ເຫັນແຫຼະ ລາຍໄດ້ນຳຢູທູບກະບໍ່ໄດ້ນະ ເພາະວ່າເດືອນໜຶ່ງກະ 40 ຫຼຽນ 40 50 ແຕ່ເດືອນນີ້ນະ ບ່າວພາງສູ້ທີ່ສຸດເລີຍ ອ້າຍຮຽງບໍ່ວ່າງ ບ່າວພາງກະໄປຄົນດຽວນະ. ກະຊິປະມານນີ້ແຫຼະ ແຈ້ງໃຫ້ພໍ່ແມ່ພີ່ນ້ອງ ຄລິບນີ້ອາດຈະຍາວໜ້ອຍໜຶ່ງ ພໍ່ແມ່ພີ່ນ້ອງ ບ່າວພາງເວົ້າຜິດຫຼືຖືກກະຂໍໂທດຂໍອະໄພເດີພໍ່ແມ່ພີ່ນ້ອງ. ເອົ້າ ສຳລັບຄລິບນີ້ກະຊິບໍ່ມີຫຍັງຫຼາຍ ກ່ອນອື່ນກະຕ້ອງຂອບໃຈພໍ່ແມ່ພີ່ນ້ອງທີ່ຕິດຕາມ ແລະ ແນະນຳບ່າວພາງໂດຍມາຕະຫຼອດຈົນຮອດຈຸດນີ້ນະ. ຄລິບໜ້າພົບກັນໃໝ່ ບາຍບາຍ.